ໜ້າພ້ອມຕາກັນນີ້ເນາະ. ໂອ້ ໂພດແທ້ນີ້ເນາະ ເອົາເພິ່ນ ແມ່ນ້ອງຈົງພີ່ນ້ອງເນາະ. ຜູ້ ໜໍ່ໄມ້ມາເຮັດຫຍັງອັນນີ້ນະ? ມາ ຫຶ? ເອົາມາເຮັດຫຍັງໜໍ່ໄມ້ນະ? ມາໃຫ້ເຈົ້າ. ເອີ ດຽວຫິ້ວດີໆລູກຫຼ້າ ເອົາມາໃຫ້ລາວບ່າວ. ໂດຍ. ເອົ້າ ຄືເປັນຈັ່ງໃດຄືເອົາມາໃຫ້? ມາໃຫ້. ຄືໃຈດີແທ້ລູກ. ຢູ່ໃນເຮືອນນີ້ເຈົ້າເຮັດຫຍັງແດ່ເປັນ? ເອົ້າ ເຮັດຕຳເຂົ້າ ແລ້ວຕັກນ້ຳ ແລ້ວຊັກເຄື່ອງ ຫາໜໍ່ໄມ້. ອັນທີ່ວ່າແມ່ເຈົ້າໄປເອົານ້ຳຄອງມານັ້ນ ແມ່ນແທ້ວ່າບໍ່ໄດ້ເພິ່ນກິນນີ້ບໍ່ນັ້ນນະ? ໂດຍ ກິນ. ນ້ຳຄອງທີ່ໄປຕັກເຮືອນນ້ອງຫຼ້ານ້ອຍມັນໄດ໋. ໂດຍ. ຕັກມາແລ້ວເຈົ້າກໍກິນຄືກັນບໍ່ ນ້ຳຄອງອັນນັ້ນກະ? ກິນ. ຊຸມມື້ນີ້ກະ ຢູ່ບໍ່ນໍ ນ້ອງມາຍນ້ອງທາຍເຮົາມື້ນີ້ພີ່ນ້ອງເນາະ. ຢ້ຽມຢາມຖາມຂ່າວກ່ອນ ມື້ວານນີ້ກໍເຂົ້າມາບໍ່ທັນເນາະ ມັນຄ່ຳມັນມືດ ຟ້າຝົນກໍຕົກພີ່ນ້ອງເອີຍເນາະ. ຈັກຊິຢູ່ຫຼືບໍ່ໄດ໋ນີ້ກະ ໄປເບິ່ງນຳກັນເນາະ. ໂອ້ຍ ມາຫຍັງບາດນີ້? ໜໍ່ໄມ້. ໜໍ່ໄມ້. ໂດຍ. ໂອ້ຍ ເອົາ ທາງນ້ອງອອຍເດ້ນີ້ເນາະ. ສະບາຍດີລູກຫຼ້າ? ສະບາຍດີ. ເອີ ເອົ້າ ກຳລັງວ່າຊິເຂົ້າໄປຫາທາງອັນນ້ອງມາຍເບິ່ງຊະເບິ່ງ ພົບເຈີທາງນ້ອງນີ້ເບິ່ງກ່ອນ. ໂອ້ ຄືໃສ່ເສື້ອກະແລ່ງງາມແທ້ເນາະ. ເອີ ເອົາມາຢືນຝັ່ງນີ້ກ່ອນກໍໄດ້ລູກ. ໜໍ່ໄມ້ມາເຮັດຫຍັງອັນນີ້ນະ? ມາ ຫຶ? ເອົາມາເຮັດຫຍັງໜໍ່ໄມ້ນະ? ມາໃຫ້ເຈົ້າ. ເອີ ດຽວຫິ້ວດີໆລູກຫຼ້າ ເອົາມາໃຫ້ລາວບ່າວ. ໂດຍ. ເອົ້າ ຄືເປັນຈັ່ງໃດຄືເອົາມາໃຫ້? ມາໃຫ້. ຄືໃຈດີແທ້ລູກ. ຮະ? ວ່າເອົາເປັນຈັ່ງໃດຄືຢາກເອົາມາໃຫ້ລາວບ່າວ? ເອົາ ຢາກໃຫ້. ຢາກໃຫ້? ໂດຍ. ຢາກໃຫ້ຊື່ໆບໍ່? ໂດຍ. ແມ່ນບໍ່? ຄືໃຈດີແທ້. ເປັນຈັ່ງໃດຄືຢາກໃຫ້? ເອົ້າ ຄືຢາກເອົາໜໍ່ໄມ້ມາໃຫ້ບໍ່ຊຽງ? ຫື? ເຈົ້າຢາກກິນ. ຢາກກິນ? ໂດຍ. ໂອ້ຍ ເອີ ໄປຊະພີ່ນ້ອງ ໄປຄຸຍກັບນ້ອງເພິ່ນ ມາໄປຕູ້ພຸ້ນກ່ອນກໍໄດ້ລູກ ໄປຊົມ ໄປ ຍ່າງໄປພຸ້ນກ່ອນກໍໄດ້. ເຈົ້າບໍ່ໄດ້ໄປໂຮງຮຽນບໍ່ມື້ນີ້? ໄປ. ຮະ? ເຂົາບໍ່ຮຽນ. ເອົ້າ ເປັນຈັ່ງໃດຄືບໍ່ເຂົ້າໂຮງຮຽນ? ບໍ່ຮູ້ຄືກັນ. ຄູບໍ່? ໂດຍ ບໍ່ຮູ້ຄືກັນ. ນີ້ ເຈົ້າວ່າເຈົ້າໄປຊະ? ບໍ່ໄປ. ຮຽນຢູ່ໃສຫັ້ນນະ? ຢູ່ບ້ານສະກີ. ສະກີພີໃຫຍ່ພຸ້ນບໍ່? ໂດຍ. ແຕ່ວ່າບໍ່ໄດ້ໄປເນາະ? ໂດຍ. ໂອ້ຍ ພີ່ນ້ອງເອີຍ ເນາະ ຮູ້ຈັກນຳກັນຈັກເລັກຈັກນ້ອຍຊະພີ່ນ້ອງເອີຍເນາະ. ປ້າ ຮ້ອນແທ້ເນາະ. ເຈົ້າວ່າຊ່ວງບ່າຍຟ້າຝົນຊິຕົກອີກບໍ່ຈັກນີ້ເນາະ. ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ພົບເຈີກັນອີກຄືເກົ່າຄືເດີມ ເພີ່ມເຕີມແດ່ກະນີ້ແຫຼະພີ່ນ້ອງເນາະ ທາງນ້ອງອອຍ. ນ້ອງອອຍນີ້ ຫຼັກໆເລີຍກະທາງອັນ ຕາມທີ່ເຮົາຮູ້ຈັກມານີ້ ແມ່ແທ້ໆນີ້ເຈົ້າເສຍແລ້ວຊັ້ນບໍ່ລູກ? ໂດຍ. ຕອນນີ້ປັດຈຸບັນຕອນນີ້ນະຢູ່ກັບໃຜຊະ? ຢູ່ກັບແມ່ ແມ່ນາງນັນ. ແມ່ໃໝ່ຊັ້ນບໍ່? ໂດຍ. ເອີ ເພາະວ່າອັນ ແມ່ແທ້ໆນະເສຍແລ້ວເນາະ. ໂດຍ. ແຕ່ຈັກປີນະ ແມ່ແທ້ໆເສຍນະ? ບໍ່ຮູ້ຄືກັນ. ແຕ່ເຈົ້າຍັງນ້ອຍພຸ້ນບໍ່? ໂດຍ. ເຈົ້າເຄີຍເຫັນຢູ່ບໍ່ໜ້າແມ່? ເຫັນ. ເຄີຍເຫັນຢູ່ບໍ່? ໂດຍ. ເປັນຄົນບ້ານນີ້ບໍ່ແມ່ເຈົ້າກະ? ໂດຍ ບ້ານນີ້. ເປັນຄົນບ້ານນີ້ເນາະ. ໂດຍ. ກໍເລີຍອັນພໍ່ນະໄດ້ແມ່ໃໝ່ບາດນີ້ເນາະ. ໂດຍ. ເຈົ້າຍັງມີນ້ອງອີກຄົນໜຶ່ງຊັ້ນບໍ່? ນ້ອງໜຶ່ງເສຍ. ຫຶ? ເສຍຄືກັນ. ນ້ອງນັ້ນເສຍ? ໂດຍ. ໂອ້ ເທົ່າກັບຕອນນີ້ນັ້ນ ເຈົ້ານັ້ນ ທີ່ວ່າຢູ່ອັນແມ່ໃໝ່ ອັນແມ່ນແມ່ເກົ່ານັ້ນທີ່ເສຍນັ້ນ ມີຜູ້ດຽວເຈົ້ານີ້ບໍ່? ໂດຍ. ໂອ້ ເອີ ເອົ້າ ຊັ້ນແຫຼະພີ່ນ້ອງເອີຍເນາະ. ເອື້ອຍເຮົາກໍຢູ່ບ້ານມາເຕີມ. ໂອ້ ຍັງມີເອື້ອຍອີກຢູ່ບໍ່? ໂດຍ. ເນາະ ແລະພີ່ນ້ອງ. ນ້ອງ ວ່າຊິໄປຫາທາງນ້ອງມາຍນ້ອງທາຍ ແຕ່ວ່າຈັກຊິຢູ່ຫຼືບໍ່ແຫຼະນີ້ເນາະ. ທາງນ້ອງໆເພິ່ນກໍສ່ວນຫຼາຍກໍຊິໄປຮູດເຂົ້າຮູດນ້ຳ ແລ້ວກໍຫາຢູ່ຫາກິນແດ່ຊ່ວງນີ້ກໍພີ່ນ້ອງເນາະ. ເອົາ ດຽວຈັ່ງວ່າກັນ ມາຖາມທາງນ້ອງນີ້ກ່ອນເນາະ ມາຮູ້ຈັກນຳກັນ. ໂອ້ຍ ພີ່ນ້ອງເອີຍ ນີ້ໃຜໄປຫາ? ເຮົາເອງ. ເຈົ້າບໍ່ໄປຫາ? ໂດຍ. ຫາກັບໝູ່. ໄປຫາກັບໝູ່. ໂດຍ. ເອົາ ໄປນັ່ງຢູ່ນີ້ກໍໄດ້ລູກ ຂຶ້ນມານັ່ງນີ້ກໍໄດ້ ຈັກໜ່ອຍ. ອ່ະ ຂຶ້ນມານັ່ງເທິງພີ້ມາ. ເຮີ້ຍ ເນາະ ໜໍ່ໄມ້ຖົງດຽວຊິຫຼົ່ນເຮ່ຍລະບາດນີ້. ເອົາ ຂຶ້ນມານັ່ງກ່ອນ. ອັນນີ້ຖາມທາງນ້ອງເພິ່ນກ່ອນ. ນັ່ງດີໆລູກຫຼ້າ. ໂອເຄ ເຈົ້ານັ້ນຜູ້ຍິງບໍ່ ຄືຜູ້ຊາຍ? ຜູ້ຍິງ. ແມ່ນບໍ່ ຜູ້ຍິງ? ຜູ້ຍິງ. ຜູ້ຍິງ 100% ບໍ່? ໂດຍ. ບໍ່ໄດ້ແມ່ນຜູ້ຊາຍບໍ່? ໂດຍ. ນຶກວ່າຜູ້ຊາຍ ບໍ່ແມ່ນເນາະ? ໂດຍ. ຈັກປີແລ້ວເຈົ້ານະ? ປຶງ. ຫື? 6 ປີ. 6 ປີ. ໂດຍ. ແມ່ນບໍ່ 6 ປີລູກ? ຮະ? ແມ່ນຢູ່ບໍ່ 6 ປີ? ບໍ່? ປະມານ 7-8 ປີນີ້ບໍ່ຈັກບໍ່? ຈັກ. ຮະ? ບໍ່ຈັກ. ໂອ້ຍ ເຈົ້ານີ້ເກັ່ງເດ້ ເຈົ້ານີ້ໄປໂຮງຮຽນນີ້. ການຮ່ຳການຮຽນນີ້ຖືວ່າໂອເຄຢູ່ເດ້ເຈົ້າກໍເນາະ. ໂດຍ. ເອົາ ເບິ່ງຖາມທາງນ້ອງເພິ່ນກ່ອນ. ອ່ານອອກຂຽນໄດ້ຫຼືບໍ່? ຂຽນໄດ້ແຕ່ອ່ານບໍ່ເປັນ. ຂຽນໄດ້ແຕ່ອ່ານບໍ່ເປັນ. ໂດຍ. ສ່ວນຫຼາຍນີ້ກໍຊິຕິດຂັດແຕ່ເລື່ອງທັງທີ່ແຫຼະເນາະ. ໂດຍ. ວ່ານີ້ພີ່ນ້ອງ. ມື້ນີ້ນະບໍ່ໄດ້ໄປເນາະ ມື້ນີ້ນະ. ເປັນຫຍັງຄືບໍ່ໄປໂຮງຮຽນ? ຄູເຮົາໄປລວມ. ຄູເຮົາໄປລວມ. ໂດຍ. ໄປລວມຕະຫຼອດ. ກິນແລ້ວບໍ່ເຂົ້າລູກ? ຍັງ. ຍັງຢູ່. ໂດຍ. ຄືບໍ່ກິນເຂົ້າກ່ອນ ຫຼືວ່າບໍ່ມີແນວກິນບໍ່? ໂດຍ. ມັນໄປຫາໜໍ່ໄມ້ນີ້ແຕ່ຈັກໂມງອັນນີ້ນະ? 6 ໂມງ. ໄປແຕ່ 6 ໂມງ. ໂດຍ. ໂອ້ ກັບມາໄດ້ບາດນີ້ຈັກໂມງ? ບໍ່ຮູ້ຄືກັນ. ບໍ່ຮູ້ຄືກັນ. ໂດຍ. ໂອ້ຍເນາະ ສາດແຫຼະພີ່ນ້ອງເອີຍ. ເອົາເບິ່ງກ່ອນ. ເຈົ້ານັ່ງຢູ່ຫັ້ນແຫຼະເບິ່ງ. ນ້ອງມາຍນ້ອງທາຍນີ້ເຈົ້າຮູ້ຢູ່ບໍ່? ຮູ້. ຮູ້ຢູ່ເນາະ. ໂດຍ. ລາວຢູ່ເຮືອນຢູ່ບໍ່ມື້ນີ້ນະລູກ? ບໍ່ຮູ້ກັນ. ຮະ? ບໍ່ຮູ້. ບໍ່ຮູ້. ເປັນຫຍັງຄືມີແຕ່ບໍ່ຮູ້ແທ້ດຽວນີ້ ຮະ? ເພາະວ່າຂ້ອຍບໍ່ໄດ້ໄປເບິ່ງເດ້ເນາະ. ເສື້ອຜ້າມີຈັກໂຕລູກ ເສື້ອຜ້າໃສ່? ບໍ່ມີຄືກັນ. ຮະ? ໝູ່ໃຫ້. ອັນໃດເກາະ? ບໍ່ຮູ້ຄືກັນ ໝູ່ໃຫ້. ເສື້ອເຈົ້າມີຈັກໂຕ? ເສື້ອໃສ່ນັ້ນ. ເສື້ອສອງ. ມີຢູ່ສອງໂຕ. ໂດຍ. ນັ້ນແຫຼະ ຂ້ອຍຖາມວ່າເສື້ອເຈົ້ານັ້ນມີຈັກໂຕ ເຈົ້າວ່າໝູ່ໃຫ້ ບໍ່ແມ່ນ ມັນຄົນລະຢ່າງກັນເບາະ. ເນາະ ພໍ່ກັບແມ່ໄປຫຍັງມື້ນີ້ນະ? ໄປເຮັດວຽກຫຍັງ? ໄປເຮັດວຽກ ບໍ່ຮູ້ ແຕ່ມັນຢູ່ເຮືອນ. ໃຜຢູ່ເຮືອນ? ແມ່. ແມ່ບໍ່? ລາວເຮັດຫຍັງຢູ່ເຮືອນນະ? ລາວເຮັດວຽກຫຍັງນະ? ເອົາທີ່ ບໍ່ ຕຳເຂົ້າ. ຮະ? ຕຳເຂົ້າ. ຕຳເຂົ້າ. ໂດຍ. ຕຳເຂົ້າກິນນີ້ບໍ່? ໂດຍ. ເຈົ້າກໍຕຳເປັນຢູ່ບໍ່? ເປັນ. ແມ່ນຢູ່ບໍ່ ຕຳເປັນ? ແມ່ນ. ຕົວະບໍ່ຈັກອັນນີ້. ບໍ່ຕົວະ. ຜັດເດ້? ໂດຍ. ຜັດກໍເປັນບໍ່? ໂດຍ. ໂອ້ ເອົາຢ່າງນີ້ຊະ ຢູ່ໃນເຮືອນນີ້ເຈົ້າເຮັດຫຍັງແດ່ເປັນ? ເອົາ ເຮັດຕຳເຂົ້າ ແລ້ວຕັກນ້ຳ ແລ້ວຊັກເຄື່ອງ ຫາໜໍ່ໄມ້. ເຈົ້າກໍຊ່ອຍຄອບຄົວຢູ່ຊະເນາະ. ໂດຍ. ໂອ້ ອັນທີ່ວ່າແມ່ເຈົ້າໄປເອົານ້ຳຄອງມານັ້ນ ແມ່ນແທ້ວ່າບໍ່ໄດ້ເພິ່ນກິນນີ້ລະບໍ່ນັ້ນນະ? ໂດຍ ກິນ. ນ້ຳຄອງທີ່ໄປຕັກເຮືອນນ້ອງຫຼ້ານ້ອຍມັນໄດ໋. ໂດຍ. ຕັກມາແລ້ວເຈົ້າກໍກິນຄືກັນບໍ່ ນ້ຳຄອງອັນນັ້ນກະ? ກິນ. ຊຸມມື້ນີ້ກໍຍັງກິນຢູ່ບໍ່? ໂດຍ. ກິນຄືເກົ່າ. ໂດຍ. ໂອ້ຍ ພີ່ນ້ອງເອີຍເນາະ. ນ້ຳຝົນບໍ່ໄດ້ໂຕ່ງເອົາບໍ່ສະດຸ? ໂຕ່ງ ໂຕ່ງ ມັນນ້ອຍ. ໂຕ່ງແຕ່ມັນນ້ອຍ. ໂດຍ. ມີຄຸຖັງກະລະມັງໃຫຍ່ໆໂຕ່ງເນາະ. ໂດຍ. ຍັງພໍໄຄຢູ່ເດ້ພີ່ນ້ອງເອີຍເນາະ. ເບິ່ງ ເຮັດຈັ່ງໃດບາດນີ້? ໜໍ່ໄມ້ນີ້ຊິເອົາມາຂາຍບໍ່ ຫຼືວ່າຊິເອົາມາໃຫ້ບໍ່ຊຽງ? ໃຫ້. ຫຶ? ໃຫ້. ເອົາມາໃຫ້. ໂດຍ. ອ້າວ ຄືໃຈດີແທ້ ຢູ່ກໍຊິເອົາໜໍ່ໄມ້ມາໃຫ້ບາດນີ້ ບໍ່? ຮະ? ມາໃຫ້. ໂອ້ ເປັນຈັ່ງໃດຄືເອົາໜໍ່ໄມ້ມາໃຫ້? ເອົາ ໃຫ້ກິນ. ໃຫ້ກິນຢູ່ ອັນ ເປັນຈັ່ງໃດຄືເອົາມາໃຫ້ນະ? ເປັນຈັ່ງໃດຄືໃຈດີແທ້? ໃຫ້ກິນ. ຫຶ? ໃຫ້ກິນ. ໃຫ້ກິນ. ໂດຍ. ໂອ້ ບາງເທື່ອບໍ່ຊຽງກິນບໍ່ໄດ້ຈັ່ງຊີ້ເດ້ຊະ. ຮູ້ຄືກັນ. ໂອ້ຍ ຈັກຊິວ່າແນວໃດບາດນີ້ເນາະ. ໜໍ່ໄມ້ໄປຫາມາແລ້ວເຈົ້າປອກນີ້ບໍ່? ໂດຍ. ເບິ່ງພີ່ນ້ອງເອີຍ ຄັນຂາຍນີ້ຖົງນີ້ໄດ໋ ອັນນີ້ນະ? ຖົງ 10 ພັນ. ຖົງ 10 ພັນ. ໜໍ່ໄມ້ຫຍັງອັນນີ້ນະ? ໜໍ່ໄມ້ກິໄລ. ໜໍ່ໄມ້ໄລ່ບໍ່? ໂດຍ. ໂອ້ ຄືບໍ່ເອົາໄວ້ກິນລູກ? ຮະ? ກິນ. ຄືບໍ່ເອົາໄວ້ແກງກິນ? ເອົາໄມ້ຢູ່ເຮືອນກໍມີ. ຢູ່ເຮືອນກໍມີ. ໂດຍ. ໂອ້ຍເນາະ. ນ້ອງອອຍເນາະ. ໂດຍ. ເປັນຈັ່ງໃດສະ ປຶ້ມມິກໂຊຢູ່ເຮືອນນະ ມີຄົບເບິດຢູ່ບໍ່? ເຈົ້າເຂົ້າໂຮງຮຽນນະ. ບໍ່ຄົບເບິດ ພໍ່ເຮົາຊື້. ມັນຍັງຂາດຫຍັງແດ່ລູກ? ຊໍ ບິກ. ຮະ? ບິກ ເສື້ອນັກຮຽນ. ເສື້ອນັກຮຽນ. ໂອ້ ສິ້ນກໍບໍ່ມີ. ສິ້ນກໍບໍ່ມີ. ໂດຍ. ເສື້ອ ໂດຍ ກໍບໍ່ມີ. ໂດຍ. ປຶ້ມເດ້? ປຶ້ມ ມີຫົວ. ມີບໍ່ປຶ້ມນະ? ໜຶ່ງ ອັນໜຶ່ງຫົວຄັກ. ປຶ້ມນະມີໜຶ່ງຫົວ. ໂດຍ. ມີຂຽນເດ້? ຂຽນກໍບໍ່ມີ. ບໍ່ມີຄືກັນ. ຢືມມິກເຂົາ. ຢືມມິກເຂົາ. ໂດຍ. ຢືມມິກໃຜນະ? ມິກໝູ່. ມິກໝູ່. ໂດຍ. ໂອ້ ຖ້າໝູ່ເອົາຄືນໄດ້ສະ ຊິຂຽນໃສສະບາດນີ້? ບໍ່ຂຽນ. ຮະ? ບໍ່ຂຽນ. ບໍ່ມີ. ໂດຍ. ໂອ້ ເນາະ ເປັນຈັ່ງໃດສະນີ້ພີ່ນ້ອງເອີຍ. ເອົາ ດຽວອັນນີ້ອັນ ເຈົ້າເອົາມາໃຫ້ບໍ່ຊຽງອັນນີ້ເນາະ. ໂດຍ. ໂອເຄ ດຽວບໍ່ຊຽງຊິຕອບແທນທາງນ້ອງເພິ່ນກໍໄດ້ພີ່ນ້ອງເອີຍເນາະ. ເພາະວ່າອັນ ເພິ່ນຊິເວົ້າກະນ້ຳຈິດນ້ຳໃຈຫັ້ນແຫຼະ. ມື້ນັ້ນບໍ່ຊຽງເຂົ້າໄປຢ້ຽມຢາມຢູ່ເຮືອນ ມື້ນັ້ນນັ້ນ ຕົກໃຈ. ໃຜອັນນັ້ນນະ? ນ້ອງປູ. ເຮັດຫຍັງຫັ້ນນະ? ຕາກເສື້ອ. ໂອ້ ນີ້ນ້ອຍກໍເກັ່ງແທ້ນີ້ເນາະ. ໂອເຄ ໄປ ດຽວຍ່າງໄປພຸ້ນກ່ອນກໍໄດ້ລູກ ໄປ ຍ່າງໄປເຮືອນນ້ອງມາຍກ່ອນກໍໄດ້ເນາະ. ໂດຍ. ດຽວຈັ່ງມາອັນນີ້ ໄປ ມາພີ້ກ່ອນກໍໄດ້. ຍ່າງໄປເບິ່ງເຮືອນທາງນ້ອງມາຍນ້ອງທາຍກ່ອນ. ອັນ ເຈົ້າເອົາໜໍ່ໄມ້ໄວ້ຫຼັງລົດກໍໄດ້ລູກ. ເນາະ ເບິ່ງກ່ອນ ເອົາຫຍັງເດ້ໃຫ້ນ້ອງເພິ່ນບາດນີ້ພີ່ນ້ອງເອີຍ. ມາພີ້ກ່ອນລູກ ມາພີ້ກ່ອນ. ອຶບ ຖົງເທົ່າໃດເກາະ? 10 ພັນ. 10 ພັນ. ໂດຍ. ຖ້າຂາຍໃນ 10 ພັນເນາະ. ໂດຍ. ສະຫຼຸບແລ້ວຊິເອົາໃຫ້ຫຼືຊິຂາຍ? ຮະ? ເອົາໃຫ້. ເອົາໃຫ້. ໂອ້ຍ ເບິ່ງ ບໍ່ຊຽງກໍ ຊ່ວງນີ້ກໍປັດໄຈກໍແຫ້ງພີ່ນ້ອງເອີຍເນາະ. ເບິ່ງກ່ອນ. ມີຫຍັງກິນຢູ່ເຮືອນ? ບໍ່ມີ. ບໍ່ມີຫຍັງເລີຍ. ໂດຍ. ບໍ່ມີອາຫານກິນ. ບໍ່ມີອາຫານກິນ. ໂດຍ. ເບິ່ງກ່ອນ ວ່າມີຢູ່. ເອົາອັນນີ້ບໍ່ຊຽງໃຫ້ຄ່າໜໍ່ໄມ້ເດີລູກເດີ. ໂດຍ. ເອົາ ຂອບໃຈ. ໂອເຄ ເອົາອັນນີ້ຂະໜົມ ເອົາແກະກິນເບິ່ງຢູ່ຫະ ແຊບຢູ່ບໍ່? ຍັງບໍ່ທັນໄດ້ກິນເຂົ້າຊັ້ນບໍ່? ໂດຍ. ເອົາລອງແກະກິນເບິ່ງຢູ່ຫະ. ຄຳໃຫຍ່ແທ້ ໂພດແທ້ນີ້ເນາະ. ແຊບບໍ່? ແຊບ. ແຊບຢູ່ບໍ່? ໂດຍ. ເອົາ ກິນໃຫ້ເບິດຫັ້ນລະ. ເອົາ ຄັນແຊບແລ້ວກະອັນນີ້ໜັງຢາງມັດຜົມກ່ອນ. ໂດຍ. ເອົາໜັງຢາງນີ້ມັດຜົມກ່ອນ ຜົມມັນເປື້ອໆໂພດ ປົກຕາເຈົ້າ. ເຫັນໄດ້ນີ້ ເອົາຍ່າງມາພີ້ກ່ອນ ເອົາມາພີ້ລູກ. ວົນວຽນຢູ່ນີ້ແຫຼະມື້ນີ້ພີ່ນ້ອງ. ເບິ່ງ ເອົາ ດຽວເອົາປາກະປ໋ອງເດີ ມີຢູ່ສາມປ໋ອງ ມີຢູ່ສາມປ໋ອງ. ເອົາລູກ ດຽວເອົາເມືອກິນຢູ່ເຮືອນເດີ. ໂດຍ. ເອົາ ຖືເອົາ. ຂອບໃຈ. ເອົາ ຖືດີໆ ມັນຊິຕົກເດີ. ໄປຍ່າງໄປພີ້ ບັດນີ້ອ້ອມມາເຮືອນທາງນ້ອງມາຍ ໄປເບິ່ງນ້ອງມາຍກ່ອນ ຢູ່ເຮືອນຢູ່ບໍ່? ກິນແມ້ຂະໜົມ ກິນໂລດ. ພີ້ໆໆ ທາງໃດ? ພີ້ໆ ໄປພີ້ກໍໄດ້ ໂຄ້ງໄປພີ້. ເຈົ້າກິນຂະໜົມກ່ອນ ແລ້ວກໍມັດຜົມມາ. ອຶບ ໂອ້ຍ ໃສເນາະ ຢູ່ບໍ່? ເອົາ ເລື່ອງໄຟນີ້ກະຍັງເນາະພີ່ນ້ອງເນາະ ດຽວເພີ່ມເຕີມຈັ່ງໃດ ດຽວມາແຈ້ງອີກເທື່ອໜຶ່ງ. ກິນແມ້ລູກ ກັດກິນໂລດ ເຈົ້າກັດກິນແລ້ວກໍມັດຜົມແດ່ ມັດໃຫ້ມັນອັນນັ້ນແດ່. ພີ່ຕູ້ ໃສ ນ້ອງມາຍຢູ່ໃສ? ໄປຫາໜໍ່ໄມ້ບໍ່? ໂອ້ ໄປຫາໜໍ່ໄມ້ ຍັງບໍ່ທັນໄດ້ມາ. ໄປຫາຢູ່ຫາກິນພີ່ນ້ອງ ສ່ວນຫຼາຍນີ້ທາງນ້ອງໆເພິ່ນນີ້. ຫັ້ນແຫຼະ ມັດຜົມມັນກໍງາມແລ້ວວ່າ ໃຜຊິໄປປະ ມັນກໍເປື້ອເປຍ ມັນກໍຂີ້ຮ້າຍແລ້ວວ່າ. ໂທ້ ເນາະ ໄປຊະ ຕາມນັ້ນແລ້ວ ບັດນີ້ທາງນ້ອງມາຍບໍ່ຢູ່ຊ້ຳ. ເອົາ ໂອເຄແລ້ວລູກເດີ ໄປອັນເມືອເຮືອນກໍໄດ້ບັດນີ້ເດີ. ໄປ ຂອບມຸກຂອບໃຈຫຼາຍໆ ສະບາຍດີນ້ອງຫຼ້າ. ສະບາຍດີ. ໃຫ້ມີລ່ຳໃຫ້ມີລວຍ ໃຫ້ມີສຸຂະພາບແຂງແຮງ. ໃສ? ໃຫ້ມີ ໃສ ແນວໃດ? ບໍ່ຮູ້. ໄປ ບາຍບາຍລູກ. ໄປ ເມືອເລີຍກໍໄດ້. ເອີຍ ເນາະ ເອົາໜໍ່ໄມ້ມາໃຫ້ພີ່ນ້ອງເອີຍ. ທາງອາຍະເນາະ ນອນຢູ່ນີ້ຄືເກົ່າບໍ່ເຈົ້າອາຍະ? ອັນໄປເບິດເລີຍບໍ່ ທັງພໍ່ທັງແມ່ບໍ່? ໄປຫາຢູ່ຫາກິນເນາະ. ເຂົ້າດີນະ. ລາວມາຈັກໂມງບາດນີ້ນ້ອງມາຍ? ຈັກແລ້ວ ຫາ ໄປຫາມາຂາຍບໍ່ ຫຼືວ່າຫາມາກິນ? ຂາຍ. ຫາມາຂາຍ. ໂດຍ ແມ່ນັ້ນຢາກໄປ. ໄປນັ້ນ ໄປກັບແມ່ເນາະ. ນາງມາຍຫັ້ນບໍ່? ແມ່ນ. ບໍ່ ສາມຄົນ. ໄປຫາມາກິນຊັ້ນບໍ່? ສາມຄົນລາວແຫຼະໄປຫາຂາຍຫັ້ນ. ເອື້ອຍມັນ ບ້ານກະຫານຫັ້ນ ລູກຫຼານຫັ້ນນະ. ໂອ້ ໂດຍ ໂດຍ. ໄປຊະ ດຽວເຮົາມາຫາໃໝ່ເດີ. ໂດຍ. ເອົາ ຫັ້ນແຫຼະເນາະ ກໍເພາະວ່າໃນຊ່ວງຫາຢູ່ຫາກິນພີ່ນ້ອງເອີຍເນາະ ຊ່ວງນັ້ນ ມີແຕ່ວ່າກໍພົບເຈີທາງນ້ອງນ້ອຍເພິ່ນນີ້ແຫຼະພີ່ນ້ອງເອີຍ ທາງອັນນ້ອງອອຍເນາະ ມີໜໍ່ໄມ້ຖົງໜຶ່ງ ມາຝາກມາຕ້ອນ ແຕ່ວ່າເຮົາກໍຊື້ຊອຍຄືເກົ່າຫັ້ນແຫຼະພີ່ນ້ອງເອີຍ ເຮົາກໍບໍ່ໄດ້ເອົາດອກເນາະ ທາງຊອຍນ້ອງໆເພິ່ນໄປພີ່ນ້ອງເອີຍເນາະ. ວ່າແລ້ວທາງນ້ອງມາຍນີ້ ຈັ່ງໃດກໍຊ່ວງຄ່ອຍຄ່ຳລົງແລງ ດຽວຈັ່ງເຂົ້າມາຢ້ຽມຢາມຕາມຂ່າວໃໝ່ເນາະ. ດຽວຄລິບນີ້ລາພີ່ລານ້ອງໄປກ່ອນເນາະ ດຽວພົບເຈີກັນໃນຄລິບໜ້າ. ບາຍບາຍເດີພີ່ນ້ອງເດີເນາະ ສະບາຍດີ.